ອາໂລ ສະບາຍດີທຸກຄົນ ມາພົບກັບຊ່ອງບາຣບີ້ແຊນແນວກັນອີກແລ້ວເນາະ. ເບິ່ງ ມື້ນີ້ເຮົາຈະພາທຸກຄົນມາພົບກັບຊ່ວງ DIY ນັ້ນເອງເນາະ. ທຸກຄົນຄົງຈະຮູ້ແລ້ວເນາະວ່າມື້ນີ້ເຮົາຈະມາ DIY ຫຍັງເນາະ ເພາະວ່າຕາມຊື່ຄລິບເລີຍ ຕາມຊື່ຄລິບ ຢ່າລືມ ຢ່າລືມ ແລ້ວຕາມຊື່ຄລິບເລີຍເນາະທຸກຄົນ. ມື້ນີ້ເຮົາຈະມາ DIY ກັບສອເນາະ ບອກອີກເທື່ອໜຶ່ງ ກັບສອນັ້ນເອງ. ດຽວເຮົາຂໍອະທິບາຍຊ່ວງ DIY ກ່ອນເດີ. ຊ່ວງ DIY ນີ້ແມ່ນຊ່ວງທີ່ແບບ DIY ພວກທີ່ບໍ່ມີຂອງຕົກແຕ່ງຫຼາຍ ແລ້ວກໍບໍ່ມີຂອງຕົກແຕ່ງເລີຍຫັ້ນແຫຼະ. ເຮົາຈະຫາອີ່ຫຍັງທີ່ເປັນສີ ເອົາສະຕິກເກີບໍ່ມາແປະ ມາທາສີໃສ່ເນາະ. ກະດຽວເຮົາໄປເລີ່ມເບິ່ງອຸປະກອນກັນເລີຍເດີທຸກຄົນ. Let's go. ແຂນຍາວຂະໜາດ. ໂອເຄທຸກຄົນ ອຸປະກອນມາຕຽມພ້ອມເປັນຫຍັງ ຂຽນລົງໄປທັງໝົດ. ໂອ້ຍ ຢ່າມັນທອດ. ເຮົາຈະບອກກ່ອນເດີວ່າ ທຸກຄົນຄົງຈະເຫັນສະຕິກເກີເນາະຢູ່ນີ້. ເປັນຫຍັງເຮົາຈຶ່ງໃສ່ແວ່ນຕານັ້ນເອງ ຫຼືວ່າເຮົາບອກໄປແລ້ວ? ໂອ້ຍ ລືມ. ເຮົາໃສ່ຍ້ອນວ່າຕອນນີ້ເຮົາເບິ່ງໂທລະທັດ ແລ້ວກະມີສຽງລົບກວນເນາະ. ກະບາງເທື່ອເຮົາເບິ່ງໂທລະທັດເຮົາຈະໃສ່ແວ່ນຕາ ບາງເທື່ອກໍບໍ່ໃສ່ແວ່ນຕາ ແລ້ວກະຫຼິ້ນໂທລະສັບແດ່ ມັນແບບເຮັດໃຫ້ສາຍຕານັ້ນເນາະ. ອັນນີ້ເປັນແວ່ນຕາກັນແສງເນາະ ເຮົາກະເລີຍແບບໃສ່ໄປຊັ້ນແຫຼະ. ໂອເຄ ທຸກຄົນມາເບິ່ງອຸປະກອນກັນເລີຍເນາະ. ນີ້ກັບສອກໍຈະມີສອ ມີບິກ ມີສອ ໂອ້ຍ ຕາຍແລ້ວ ສຽງ ມີສອເນາະ ມີບິກ ແລ້ວກະມີບັນທັດເນາະ. ຄລິບນີ້ອາດຈະແບບເຫື່ອແຕກ ເຫື່ອແຕກ. ເອີຍ ຕະຫຼົກຕົນເອງ. ນີ້ກໍຄືສະຕິກເກີເນາະ ລາຍຈະແຕກຕ່າງກັນທັງສາມອັນເລີຍເນາະທຸກຄົນ. ອັນນີ້ເປັນລາຍແບບອອກກະແລັມກະແລັມເນາະ. ນີ້ ລະຫັດ. ອັນນີ້ຈະລາຍແບບຊົນສວຍ ໄປທ່ຽວໄປຊັອບປິງ. ອັນນີ້ເປັນລາຍຄືຈົດໝາຍເນາະ. ນີ້ເນາະທຸກຄົນ ດຽວເຮົາໄປເລີ່ມ DIY ກັນເລີຍ. Let's go. ໂອເຄ ມາ DIY ກັນ. ໂອເຄທຸກຄົນ ມາແລ້ວ. ຂໍເອົາສະຕິກເກີອອກກ່ອນເດີ. ຄ່ອຍເອົາອອກ. ຍາວເນາະ ຄລິບນີ້ອາດຈະຍາວ ຍາວທຸກຄລິບຫັ້ນແຫຼະ ແຕ່ເຮົາອາດຈະລັອກແລັກ ລັອກແລັກ. ຢ່າລືມໄປກົດຕິດຕາມຊ່ອງຕິກຕັອກເຮົາແດ່ເດີ ມີຫຼາຍຊ່ອງເນາະ ເຮົາຈະບອກທີຫຼັງ. ຫຍັງເຮົາຈຶ່ງບໍ່ຕັດຕໍ່ວະ ຢ່າທັດ. ທຸກຄົນ ອັນນີ້ອັນປ້ານີ້ຈະເປັນສີອອກເຂັ້ມໆເນາະ ນີ້ ນີ້ສີອອກອ່ອນໆ ທຸກຄົນອາດຈະສັງເກດເຫັນທາງກ້ອງເນາະ ເພື່ອຫຍັງວະ? ນີ້ເນາະ ນີ້ເນາະທຸກຄົນ ດຽວເຮົາໃຫ້ທຸກຄົນເບິ່ງສະຕິກເກີຢ່າງຊັດເຈນດີໆກ່ອນເນາະ. ສະຕິກເກີພວກນີ້ສາມາດໄປຕິດເຄສໂທລະສັບໄດ້ເນາະ ແຕ່ເຮົາບໍ່ຕິດ ບໍ່ຮູ້ເປັນຫຍັງເນາະ ແຕ່ເຮົາບໍ່ຢາກຕິດເນາະ ບໍ່ມີເຄສໃສ່ ຄັນມີເຄສໃສ່ຈະເອົາໄປຕິດເລີຍ. ນີ້ເນາະທຸກຄົນ ອັນນີ້ກໍຈະເປັນລາຍການອອກການແລມເນາະທຸກຄົນ. ນີ້ເນາະ ມີຫຼາຍລາຍເນາະ. ຕໍ່ໄປກໍຈະເປັນລາຍອອກໄປສົ່ງຈົດໝາຍເນາະ ແລ້ວກໍຄືຢູ່ຈົດໝາຍ ສະຕິກເກີ ອັນນີ້ຄືຈະແບບຄົນຢູ່ສະຫະລັດອາເມລິກາເນາະ ເພາະວ່າ ໂອ້ ອັນນີ້ແມ່ນຫຍັງ? ແມ່ນຫຍັງ? ງົງ ມັນມີເຈ້ຍຫຍັງໃຫ້ອີກ? ຢ່າມັນດອນ ດຽວເຮົາມາໃຫ້ທຸກຄົນເບິ່ງດີໆກັນກ່ອນເລີຍ. ອັນ 3000 ເນາະ ສະຕິກເກີພວກນີ້ພ້ອມດ້ວຍກັບໂຊເນາະ ຖືກລວມກັນທັງໝົດກໍປະມານ 12,000 ເນາະ. ນີ້ທຸກຄົນ ຍາວແທ້ 10 ປາຍນາທີພຸ້ນລະ. ນີ້ ຖ້າບໍ່ຍາວເຮົາກໍຕ້ອງຂໍໂທດຂໍອະໄພອີ່ຫຼີເນາະ ເພາະວ່າມັນກໍບໍ່ຮູ້. ນີ້ເນາະທຸກຄົນ ອັນນີ້ຈະເປັນພວກສະໄຕແບບເສີມສວຍ ແບບອີ່ຫຍັງຕ່າງໆນະ. ອຸ້ຍ ຕາຍ ຫຼຸດອອກຕະຫຼອດນະທຸກຄົນ ບໍ່ເປັນຫຍັງ ມັນກໍຕິດໄດ້ຢູ່. ນີ້ເນາະທຸກຄົນ ໂອເຄ ດຽວເຮົາໄປເລີ່ມ DIY ກັນເລີຍທຸກຄົນ. ໂອເຄ ເຮົາຈະຕິດອັນນີ້ໃສ່ເລີຍ ກໍເລີຍເນາະ ຈະຕິດໃສ່ນີ້ ນະຮະ. ນີ້ມີຄວາມສົດໃສຂຶ້ນມາແດ່. ດຽວເຮົາຂໍອະນຸຍາດຕິດອັນນີ້ໃສ່ກ່ອນ ແລ້ວເຮົາຈະມາໃຫ້ທຸກຄົນເບິ່ງເນາະ. Let's go. ໂອເຄທຸກຄົນ ໂອ້ຍ ໝົດ ມັນໄຕ່ຕາມຝາເນາະທຸກຄົນ. ດຽວຕັດຕໍ່ໃໝ່. ໂອເຄທຸກຄົນ ມົດມັນຄືຊິນຶກວ່າໂທລະສັບເຮົາເປັນແນວກິນເດ້ບໍ? ເຮົາສະຕິກເກີໄດ້ແລ້ວ ຕັນ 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 ຕັນ. ນີ້ ໜ້າຮັກບໍ່? ທາງລຸ່ມກະຈະມີສະຕໍເບີຣີປະມານຫົກລູກເນາະ. ນີ້ ສະຕໍເບີຣີ ໜຶ່ງ ສອງ ສາມ ສີ່ ຫ້າ ເທີມ. ນີ້ເນາະ ໂອ້ ຕິດໃສ່ ໂອ້ຍ ມັນເອງ ນີ້ເນາະ ທາງຫຼັງ. ດຽວເຮົາມາ ຕໍ່ໄປເຮົາຈະເອົາໂຕນີ້ເນາະ ດຽວເຮົາຈະມາຕິດກ່ອນເນາະລະ ເພາະວ່າວິດີໂອມັນຈະຍາວເນາະ ວິດີໂອນີ້ໜ້າຈະຮອດ 10 ນາທີເນາະ. ນີ້ ດຽວເຮົາໄປເບິ່ງກັນເລີຍ Let's go. ໂອເຄທຸກຄົນ ແລ້ວແລ້ວເນາະ ເຫຼືອແຕ່ສອງໂຕນີ້ ເຮົາຈະໃສ່ທາງຫຼັງພ້ອມກັບໂຕນີ້ເລີຍເນາະ ເພາະວ່າມັນໂຕໃຫຍ່ນະ. ໂອເຄ ດຽວເຮົາມາເບິ່ງກັນເລີຍ ເຮົາຈະພະຍາຍາມບໍ່ຈັບເນາະ ເພາະວ່າສະຕິກເກີອັນແບບໂຕພວກນີ້ນະ ພວກນີ້ນະ ມັນອອກງ່າຍທຸກຄົນ ຈັບປຶບອອກປັບ ໂອເຄບໍ່ທຸກຄົນ? ເຮົາຈະພະຍາຍາມຈັບບ່ອນທີ່ນີ້ເນາະທຸກຄົນ. ນີ້ ນີ້ເຮົາຕິດລົດສະບັດໄທ ອຸ້ຍ ໃສ່ຂ້າງຫຼັງນຳ ນີ້ເນາະທຸກຄົນ. ໂອເຄ ດຽວອັນນີ້ຍັງບໍ່ພໍເນາະ ດຽວເຮົາຈະຕິດໂຕນີ້ໃສ່ນຳ ດຽວເຮົາໄປຕິດໂຕນີ້ກັນເລີຍ Let's go. ຄລິບນີ້ຍາວຫຼາຍກໍຕ້ອງຂໍໂທດຂໍອະໄພ ຖ້າໃຜທົນບໍ່ໄຫວກໍຜ່ານໄປ ແລ້ວກໍບໍ່ຕ້ອງມາເວົ້າໃຫ້ເຮົາເນາະ ໄປລະບາຍຄວາມໃນໃຈໃຫ້ແຕ່ຕົນເອງໄດ້ຟັງເອງເນາະ ຫ້າມມາລະບາຍຄວາມໃນໃຈໃຫ້ຜູ້ອື່ນໄດ້ເຫັນໄດ້ຟັງໄດ້ອີ່ຫຍັງນັ້ນເນາະ. ອັນນີ້ທຸກຄົນບໍ່ເຂົ້າໃຈເຮົາເວົ້າດອກ ເຮົາໝາຍເຖິງວ່າ ໃຜທີ່ຈະເວົ້າໃຫ້ເຮົາເນາະ ວ່າເຮົາເວົ້າຫຼາຍອີ່ຫຍັງຈັ່ງຊັ້ນຈັ່ງຊີ້ ຄືເຮົາຖອດແວ່ນຕາອອກແລ້ວເນາະ. ດຽວເຮົາໄປເບິ່ງໂຕນີ້ກັນເລີຍ Let's go. ເອົາໄປນີ້ Let's ເຮົາເລືອກເງົາອັນນັ້ນບໍ່ເປັນ ເກີ ໂອເຄເນາະທຸກຄົນ ນີ້ເລີຍ ຂໍອະນຸຍາດປ່ຽນບ່ອນເນາະ ອະນຸຍາດປ່ຽນບ່ອນເດີ ນີ້ເນາະ ງາມບໍ່? ງາມແທ້. ໂອເຄທຸກຄົນ ຄລິບນີ້ກໍຂໍລາໄປກ່ອນ ກົດໄລ ກົດແຊ ກົດ Subscribe ເດີ ບາຍ.